ຕັອບຂອງສັບປະດານີ້ກໍມາແລ້ວເວີຍ ແລະໃນມື້ນີ້ກູຈະມາແບກເລີຍ ຜູ້ຕິດຕາມທີ່ໃສ່ໃນລະຫັດຂອງກູ. ກູບອກເລີຍແຕ່ລະຄົນບໍ່ທຳມະດາທັງນັ້ນ ແລະມາເບິ່ງກັນວ່າກູຈະສາມາດແບກແຮງຜູ້ຕິດຕາມກູໄດ້ບໍ່. ພ້ອມກັນແລ້ວ ໄປເບິ່ງໃນເກມກັນເລີຍດີກວ່າ. ແລະໃນເກມນີ້ກູເລືອກທີ່ຈະເອົາອາລູກາດມາ. ຕອນແລກກໍວ່າຈະເອົາຢິນແຫຼະ ແຕ່ຄິດວ່າຢິນໜ້າຈະບໍ່ໄຫວ ເພາະວ່າບໍ່ຄ່ອຍໄດ້ຈັບປານໃດຊ່ວງນີ້. ຕັດພາບມາໃນເກມ ກູກໍໄດ້ມາຢືນວັບຕໍ່ໜ້າບັບຟ້າເນາະ ແລະກໍດູເໝືອນວ່າມີຜູ້ຕິດຕາມອັນແສນຈະໜ້າຮັກ ທີ່ຊື່ວ່າໄທກຽວ ໄດ້ຍ່າງມາເພື່ອທີ່ຈະຊ່ອຍຟາມ. ຕອນແລກກູວ່າມາຊ່ອຍຟາມແຫຼະ ຫຼັງໆແມ່ງເລີ່ມບໍ່ໃຊ່ແລ້ວ ແມ່ງວັບຍ່າງຈົນກັບໄປຖານເລີຍ. ກູໃນຕອນນີ້ນີ້ເຫັນດາວຕົກມາແຕ່ໄກເລີຍ ແຕ່ກູກໍຍອມຮັບຊະຕາກຳ ແລະກໍໄດ້ທຳການຟາມຕໍ່ໄປ. ຫຼັງຈາກທີ່ກູຟາມບັບຟ້າເສັດ ກູກໍຕ້ອງມາຕໍ່ທີ່ບັບແດງ ແຕ່ກູກໍບໍ່ລືມເລີຍຈະກັບໄປສ່ອງຜູ້ຕິດຕາມທີ່ແສນຈະໜ້າຮັກຂອງກູ. ແລະຜູ້ຕິດຕາມທີ່ແສນຈະໜ້າຮັກຂອງກູກໍໄດ້ຂະຫຍັບຂະເຫຍື້ອໄປທີ່ຮຽບຮ້ອຍ ມັນເລີຍເຮັດໃຫ້ກູອຸ່ນໃຈຂຶ້ນມານິດໜຶ່ງເລີຍ. ຕັດພາບມາຈັງຫວະນີ້ ກູກຳລັງທະເລາະກັບແມງມຸມຢູ່ ແຕ່ດູເໝືອນວ່າຜູ້ຕິດຕາມທີ່ແສນຈະໜ້າຮັກຂອງກູ ຈູຫຼົງ ກຳລັງຖືກວັນທູຈາກເວວ ແລະ ສາວກວິນນີເວຍຢູ່. ກູເລີຍຕ້ອງຖິ້ມແມງມຸມສະໄປເດີແມນຂອງກູ ແລ້ວມາໄລ່ຕົບກວິນນີເວຍ ຈົນເຮັດໃຫ້ກວິນນີເວຍຕົວແຕກໄປ. ແຕ່ເຖິງຢ່າງນັ້ນ ຜູ້ຕິດຕາມທີ່ແສນຈະໜ້າຮັກຂອງກູກໍບໍ່ຟື້ນຂຶ້ນມາ. ກູຈະຕ້ອງມາໄລ່ຕົບເວວຕໍ່ ເພື່ອເປັນການແກ້ແຄ້ນໃຫ້ແກ່ຜູ້ຕິດຕາມທີ່ແສນຈະໜ້າຮັກຂອງກູນີ້ເອງ. ແລະໃນທີ່ສຸດ ກູກໍໄດ້ຕົບເວວໂຕແຕກໄປສຳເລັດນີ້. ຕັດພາບມາຫຼັງຈາກທີ່ກູໄດ້ຕົບເວວໄດ້ໂຕແຕກໄປ ກໍດູເໝືອນວ່າກູຊິເຫັນບັກອະໂມຍຫົວຂ້ອນ ມັນໄດ້ຊວນສ່ຽວຮັກຂອງມັນເວວ ມາວັນທູກັບເຕົ່າ. ກູທີ່ເຫັນແນວນັ້ນ ເລີຍຂໍເຂົ້າມາວັນຮັນເລດໃຫ້ພວກມັນ ຈົນໄດ້ເຮັດໃຫ້ພວກມັນຊິກເດດໄປທັງເຕົ່າທັງຄົນ. ຫຼັງຈາກທີ່ກູໄດ້ເຕົ່າໂຕແລກ ກູກໍມາເອົາເຕົ່າໂຕທີສອງ ແລະຕັດພາບມາຈັງຫວະນີ້ ກູທີ່ເຫັນວ່າຝັ່ງສັດຕູກຳລັງໝາໝູ່ກັບທີມກູໃນເລນກາງ. ກູໄດ້ທຳການມາປະເຄນບາທ່າຈົນວ່າວົງໄຟຂອງມັນແຕກ ແລະກູກໍໄດ້ແຈກຈ່າຍດາເມດ ຈົນເຮັດໃຫ້ນ້ອງເຂົາແມວ ແລະ ສາວຂີ້ເສືອໂຕແຕກໄປ. ຫຼັງຈາກນັ້ນກໍໄດ້ວົນກັບມາຕົບບັກສ່ຽວເວວ ຈົນເຮັດໃຫ້ມັນຕົວແຕກຄາປ້ອມໄປ. ຫຼັງຈາກນັ້ນກູກໍລອງສັງເກດເບິ່ງສະກໍວ່າທຳໄມມັນຄືຄຸ້ນໆ ແລະກູກໍເຖິງກັບບາງອໍໃນທັນທີ. ເຈີແບບນີ້ກູເຖິງກັບອຸທານອອກມາເລີຍວ່າ What? ຕັດພາບມາຈັງຫວະນີ້ ກໍໄດ້ເກີດມີການໄຟທີ່ເລນກາງຂຶ້ນ. ກູກໍຕ້ອງໂຊເປັນພະເອກອີກຮອບ ໂດຍການໄລ່ຕົບທັງນັກເວດທັງນັກຍິງ ເອົາຈົນພວກມັນຊິງໜີແທບບໍ່ທັນ. ເໝືອນວ່າສາວຂີ້ເສືອຈະພະຍາຍາມຈະຊິງໜີ ແຕ່ໃນວິນາທີນີ້ບໍ່ມີໃຜເອົາກູຢູ່ແລ້ວ. ກູໄດ້ທຳການຕົບສາວຂີ້ເສືອ ແລ້ວກໍຕາມມາຕົບບັກນ້ອງເຂົາແມວໄດ້ຕົວແຕກໄປ. ແລະຫຼັງຈາກທີ່ກູໄດ້ຕົບບັກນ້ອງເຂົາແມວຕົວແຕກໄປ ກູກໍໄດ້ຫັນໜ້າເຂົ້າມາໃສ່ຫຼອດໃນທັນທີ ແລະຫຼັງຈາກນັ້ນກູກໍໄດ້ທຳການທະເລາະກັບຫຼອດຕໍ່ໃນທັນທີ. ແຕ່ດູເໝືອນວ່ານ້ອງເອີທີ່ຕາມກູມາໃນຕອນແລກ ຈະຫາຍເຂົ້າໄປໃນກິມເມກຊະແລ້ວ. ກູຈະຕ້ອງທຳການໂຊໂລຫຼອດ ແລະຈາກທີ່ກູໄດ້ຫຼອດ ກູໄດ້ພາທີມມາບຸກຝັ່ງສັດຕູຄືນຢ່າງໜັກ ຈົນເຖິງຂັ້ນຝັ່ງສັດຕູຕ້ອງຖິ້ມເພື່ອນຖິ້ມຝູງໜີກັບບ້ານໄປທັນທີ. ກູທີ່ເຫັນວ່າອາມອນບໍ່ເຫຼືອໃຜ ກູໄດ້ວົນກັບມາສົ່ງອາມອນກັບບໍ່ໄປທາງລັດທັນທີ. ແລະຫຼັງຈາກນັ້ນກູກໍເຫັນວ່າທີມຝັ່ງສັດຕູພາກັນມາພະຍາຍາມທີ່ຈະເຄຫຼອດ. ກູເລີຍທຳການເຂົ້າໄປ 5v1 ເພາະວ່າຕອນແລກກູເຫັນວິຍະຕາມຫຼັງກູມາ ແຕ່ພໍຫັນມາອີກທີແມ່ງຫາຍເຂົ້າໄປໃນກິມເມກແລ້ວ. ກູຍັງຕ້ອງກົ້ມໜ້າຮັບຊະຕາກຳ ສູ້ກັນໄປສູ້ກັນມາ ກໍດູເໝືອນວ່າຝັ່ງສັດຕູຫ້າໂຕຈະເອົາກູຄົນດຽວບໍ່ລົງ ຈຶ່ງໄດ້ພາກັນໜີກັບປ້ອມໄປ. ກູທີ່ເຫັນໂອກາດມາຂະໜາດນີ້ແລ້ວ ມີຫຼືຊາເຢັນຈະປ່ອຍໃຫ້ມັນລອດໄປ. ກູໄດ້ຕາມເຂົ້າໄປເພື່ອຈະປິດງານໃນທັນທີ. ໂບກທີ່ໃນຂະນະນີ້ກູເຫັນວ່ານ້ອງເອີກູໄດ້ຕາມມາແລ້ວ. ກູຈຶ່ງໄດ້ທຳການກະໂດດເຂົ້າໄປໄຟຄາປ້ອມແບບບໍ່ເກງໃຈປ້ອມແມ່ງຊະນິດດຽວ. ແລະສຸດທ້າຍ ບົດສະຫຼຸບຂອງຄົນເຮົາມັນຈະໄດ້ກິນຂ້າວບ້ານທູບ. ຫຼັງຈາກທີ່ກູໄດ້ຕົວແຕກໄປ ເພື່ອນຮ່ວມທີມຂອງກູກໍແມ່ນໂຄດຈະຮັກກູເລີຍເວີຍ ຈຶ່ງໄດ້ພາກັນແຫ່ຕົວແຕກລ້ຽງໂຕຕາມກູມາໃນທັນທີ. ແລະສຸດທ້າຍບົດສະຫຼຸບຂອງເກມນີ້ກໍຄື